ສະບາຍດີລູກຄ້າເນາະ PCP ທຸກທ່ານເດີ. ມື້ນີ້ຈັ່ງມີເວລາດົນແລ້ວເນາະ ກໍບໍ່ໄດ້ອັດຄລິບໃຫ້ລູກຄ້າໄດ້ເບິ່ງເຄື່ອງຢູ່ຮ້ານແລ້ວ ແຕ່ວ່າຊ່ວງນີ້ມັນກໍຝົນຕົກແດ່ເນາະ ແລ້ວກໍເວລາມັນກໍປະກອບເຄື່ອງກໍບໍ່ຄ່ອຍມີເວລາ. ມື້ນີ້ຈັ່ງປະກອບສາມບລັອກໃຫ້ລູກຄ້າເດີ. ມັນຈະມີແຟັກເຕີ 2 K2 1 ເນາະ. ແຟັກເຕີນີ້ມັນຈະມີສີທອງກັບສີດຳເດີ ແຕ່ວ່າທີ່ຊຸດອັບເດດຂອງມັນ ມັນຈັ່ງບໍ່ເໝືອນກັນເນາະ. ດຽວເຮົາຈັ່ງໄປເບິ່ງກ່ອນເນາະ. ຕົວແລກນີ້ເປັນຕົວ K2 ເນາະ. K2 ນີ້ລູກຄ້າຈະເອົາເກັບສຽງແກນເຕັກເນາະ ເລົາໂປລີກອນ ກ້ອງລິດໂກ້ ແຕ່ວ່າເຂົາໄດ້ເອົາຖັງຄາບອນມັນເບົາດີເນາະ ກັບແຕ່ວ່າວາວແປດແຫວນເດີ. ນີ້ເຄື່ອງໃສ່ກໍຖ່າຍໃຫຍ່ເນາະ ປັບໄດ້ເນາະ ເຄື່ອງຮັບປະກັນເດີ. ຕົວນີ້ເປັນເລົາ 50 ເຊັນເນາະ ກັບຕົວນີ້ແຟັກເຕີນີ້ກໍປະກອບແບບຊຸດນີ້ອັບເດດເລີຍເນາະ ເປັນເກັບສຽງ FR5 ເນາະ ເລົາໂປລີກອນ ກ້ອງເວດຮັນເຕີເນາະ ຖັງຄາບອນດຳດ້ານເນາະ. ອັນນີ້ຖັງຄາບອນດີດຳດ້ານເນາະ ມັນຈັ່ງດີກວ່າທີ່ຖັງດຳເລື່ອນເນາະ. ອັນນີ້ມັນດຳດ້ານດີກວ່າ ລາຄາກໍສູງກວ່າເນາະ. ກັບວາວບລັອກທູ 16 ແຫວນເນາະ ອັບເກຣດຮຽບຮ້ອຍເນາະ. ສະປຣິງໄນຄອນຂ້າງໃນ ຊຸດຂ້າງໃນກໍເປັນແບບວ່າເປັນເຄື່ອງອັບເດດໝົດເລີຍເນາະ ເປັນສະປຣິງຕົວແທ້ເນາະ ສະປຣິງປັບຄອນຕົວແທ້. ນີ້ຂ້າງຫຼັງຂອງແທ້ໝົດເລີຍ ກັບດອກວາວຂອງແທ້ໝົດເລີຍເນາະ. ມີນົມໃສ່ທ້າຍເດີ. ນີ້ ອັນນີ້ມີຮັບປະກັນເດີ ອັນນີ້ອັບເດດຮຽບຮ້ອຍ. ລາຄານີ້ມັນຈະສູງກວ່າຕົວນີ້ເນາະ. ຕົວນີ້ກໍແຟັກເຕີເນາະ ແຕ່ວ່າລູກຄ້າເຂົາຈະເອົາເປັນຖັງດຳເລື່ອນກັບເກັບສຽງ FXR ກັນ ກໍແຕ່ວ່າກໍເລົາໂປລີກອນ ແຕ່ວ່າກ້ອງມັນເຂົາຈະເອົາເປັນກ້ອງ BSA ເນາະ ແຕ່ວ່າກໍເປັນວາວບລັອກທູ. ແຕ່ວ່າຕົວນີ້ມັນຈັ່ງຕ່ຳກວ່າຕົວນີ້ເນາະ ລາຄາຕົວນີ້ຈັ່ງສູງກວ່າຕົວນີ້ ແຕ່ວ່າກໍຊຸດລົດແຟັກເຕີເໝືອນກັນ ແຕ່ວ່າແລ້ວແຕ່ລູກຄ້າຈະເອົາແບບວ່າບອກເຮົາອັບເດດໃຫ້ຮຽບຮ້ອຍ ເອົາຂອງແທ້ໝົດເລີຍນະ. ທີ່ມັນກໍລາຄາມັນຈັ່ງສູງຂຶ້ນຕາມທີ່ເຮົາອັບເກຣດເນາະ. ທີນີ້ໄລຍະມັນຍິງໄກນີ້ນ້ອງກໍຮັບປະກັນໃຫ້ປະມານ 80 ເມັດເດີ. ເກັບຕົວເລີຍ ແຄ່ນິ້ວເນີ້ຍ 80 ເມັດ ແຄ່ນິ້ວເລີຍເນາະ ນິ້ວໂປ້ເນີ້ຍ. ຖ້າແບບວ່າລູກຄ້າເຂົາມີຝີມືຍິງດີໆ ກໍເລີຍປະມານ 100 ກວ່າເມັດກໍມີເນາະ. ອັນນີ້ເວົ້າເລື່ອງຈິງເດ້ ບໍ່ແມ່ນໂຄສະນາເກີນໄປເດີ. ທີ່ຊື້ທາງຮ້ານນ້ອງນີ້ມີຮັບປະກັນເນາະ ສ່ວນຊຸດລົດ ເລົາເນາະ ວາວ ເຫຼັກໄຫຼເນາະ ອະໄລຍັງໄງແຊັດມາເລີຍ ນ້ອງກໍຮັບປະກັນໃຫ້ໝົດເລີຍ ບໍ່ຢ້ານເດີ ບໍ່ໄດ້ຕົວະ. ຖ້າຜູ້ໃດສົນໃຈກໍທັກມາຕາມເບີແອັບເລີຍ ດຽວນ້ອງຈັ່ງຕິດເບີແອັບໃນຈໍ ໃນຄລິບນີ້ເລີຍເນາະ. ລູກຄ້າສົນໃຈກໍເຂົ້າຝັ່ງນູ້ນເລີຍເນາະ ມາວັອດແອັບ ໂທວິດີໂອມາເບິ່ງເຄື່ອງເດີ ຕົວຈິງເລີຍເນາະ. ໂອເຄ ຂອບໃຈນະລູກຄ້າທີ່ໄດ້ເຂົ້າມາດູຄລິບຂອງນ້ອງ. ຝາກກົດໄລ ກົດແຊ ກົດຕິດຕາມເນາະ ໃຫ້ນ້ອງໄດ້ມີກຳລັງໃຈເນາະ ຂາຍເຄື່ອງມັນດີໆ. ຂອບໃຈຫຼາຍໆທຸກທ່ານ.